ມາແລ້ວ ແດ່ເຮົານີ້ມາແກງ ຈະເບິ່ງລຸງແຜນ ເຈົ້າເຮັດໃຫ້ ເອົາໄປໃຫ້ບໍ່ນີ້ ເຈົ້າຫາໄດ້ບໍ່ນີ້ ໂດຍ ໂອ້ ຫາໃສນີ້ຄືຫຼາຍແທ້ ພຸ້ນຢູ່ນາພຸ້ນ ຂອບໃຈ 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 ແກງສູ່ກັນກິນໄດ້ບໍ່ ແກງກິນກັນເນາະ ຜັກຕິ້ວຜັກຫຍັງນີ້ຢູ່ໃສນີ້ຫວາ ເດ້ ກົກຕິ້ວຊິອຶດຫຍັງຫາ ອັນນີ້ບັກກົກຕິ້ວແມ່ນບໍ່ ອັນນັ້ນກະຕິ້ວໜ້ອຍໆເນາະ ອັນນີ້ແນ່ໆ ແມ່ນບໍ່ ສຳລັບໄດ້ຕິ້ວແຖວນີ້ນະ ບໍ່ຈັກແຕ່ມັນມີແຕ່ບໍ່ລອດເອົາ ຕິ້ວ ມັນເປັນຕິ້ວ ກະຊື້ມາສາມປີ້ງ ແຕ່ວ່າແບ່ງໃຫ້ທາງຍາຍນະນຳແດ່ພີ່ນ້ອງເອີຍເນາະ ແລ້ວກະຕັກກະແຕນນີ້ຊິເມືອຝາກແມ່ພີ່ນ້ອງເອີຍ ແມ່ປານິວມັກ ແມ່ປານິວມັກ ຂອງກິນສອງໄມ້ ປີ້ງປາດຸກກັບປີ້ງໝູ ອັນນີ້ແບ່ງກັນກັບແມ່ເຮົາ ມ້ຽນແກງຈັກຄາບຈັກໃດ ເອົາໄວ້ກໍໄດ້ ມັນຈະແບ່ງ ພະ ເຈົ້າກິນບໍ່ແກງເຫັດນີ້ ກິນແລ້ວແບ່ງແມ ແບ່ງສູ່ເມືອອີ່ແມ່ ເອົາຖົງນ້ອຍໄປ ມັນມີແຕ່ອັນນັ້ນມັນຫັ້ນນະ ແບ່ງເອົາໂຕບານໂຕຫຍັງມັນແດ່ ມາຊິແບ່ງມາ ແບ່ງເອົາລະ ອໍ ໂທ້ ໃສ່ເດ້ບໍ່ພີ່ ປີ້ງນ້ອຍໆເດີ ນ້ອຍ ມາພີ້ ບໍ່ນິວມີແນວຊິເວົ້ານຳ ໂທ້ ໃສ່ຈັບເບິ່ງດູບໍ່ວຽດ ນ້ອງສາວມາໃຫ້ນະ ເອົາມາໃຫ້ອ້າຍບໍ່? ເອົາສ່ຳນີ້ຊະ ມືຈີ່ຕຳ ຜູ້ຫາມາບໍ່ໄດ້ເວົ້າຫຍັງ ເຮັດແນວໃດສູ່ເພິ່ນກິນນີ້ນະ ຄິດວ່າ ໃຫ້ເພິ່ນແກງກໍໄດ້ ໃຫ້ເພິ່ນແກງກິນກໍໄດ້ ໃຫ້ເພິ່ນແກງ ບໍ່ ແຕ່ວ່າໂຕນີ້ ແກງກິນເພນ ລ້າງຄັກໆ ປີ້ງ ປໍດ ຕຳແຈ່ວ ໂອ້ຍ ຍັງໄປແກ້ຜາຍແຂນ ກິນແລ້ວເຂົ້າໜ້ອຍ ໃຫ້ກິນແລ້ວ ໄປມາແຕ່ນັ້ນບໍ່ໄດ້ນະ. ອ້າວ ພີ່ນ້ອງເອີຍ ຂໍກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍຄືເກົ່ານະພີ່ນ້ອງເນາະ ກະມາພົບມາພໍ້ກັບບ່າວນິວພີ່ນ້ອງເອີຍ. ບັນຍາກາດຊ່ວງເຊົ້າໆເດີພີ່ນ້ອງເດີເນາະ ຖາມວ່າເຊົ້າບໍ່ ກະບໍ່ເຊົ້າປານໃດພີ່ນ້ອງເອີຍເນາະ ມັນກະຊິເຂົ້າ 11 12 ໂມງແລ້ວ. ກະພໍດີມື້ນີ້ທາງບ່າວນິວເດີນທາງມາເຮືອນນ້ອງນ້ອຍພີ່ນ້ອງເອີຍເນາະ ກະຊ່າງກະມາແຕ່ວານນີ້ແຫຼະເນາະພີ່ນ້ອງເນາະ ຊ່າງກະ ທາງບ່າວນິວກະຫາແຕ່ໄດ້ມາວານນີ້ ຄາວຽກຕິດພາລະກິດກັບເມື່ອຍແດ່ ກະເລີຍນອນພັກຜ່ອນນຳແດ່ພີ່ນ້ອງເອີຍເນາະ. ກະ ພີ່ນ້ອງເອີຍ ມາພົບມາພໍ້ກັນມື້ນີ້ ກະມາເບິ່ງວຽກເບິ່ງງານເຮົາເນາະພີ່ນ້ອງເນາະ ເລື່ອງເຮືອນເລື່ອງຊານນ້ອງນ້ອຍເຮົານີ້ແຫຼະພີ່ນ້ອງເອີຍເນາະ ຮອດຂັ້ນຕອນໃດແລ້ວພີ່ນ້ອງເອີຍເນາະ. ກະຕາມແນມເບິ່ງນີ້ກະຮອດຂັ້ນຕອນເທຄານພີ່ນ້ອງເອີຍເນາະ ແລ້ວກະຊິແຈ້ງຂ່າວຮ້າຍພີ່ນ້ອງຟັງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ ກະທາງຊ່າງທີ່ມາເຮັດວຽກນຳກັນມື້ນັ້ນນະ ເພິ່ນເກີດອຸບັດຕິເຫດເນາະພີ່ນ້ອງເນາະ ເພິ່ນກະເລີຍບໍ່ໄດ້ມາ ເລີຍຊ່າງໃໝ່ມາ ເອົາຊ່າງແຜນມາບາດນີ້ພີ່ນ້ອງເອີຍເນາະ ຄຸນແຜນແດນອີສານພີ່ນ້ອງເອີຍເນາະ. ກະເປັນເສຍພໍ່ບ່າວນິວຄືກັນ ເພິ່ນເປັນນັກກິລາມານຳກັນເນາະພີ່ນ້ອງເນາະ ເປັນນັກມວຍພີ່ນ້ອງເອີຍເນາະ ເປັນນັກມວຍມາແຕ່ ຕັ້ງແຕ່ສະໄໝໄວລຸ້ນພຸ້ນແຫຼະພີ່ນ້ອງເອີຍເນາະ. ກະເຮືອນຊານກະໃກ້ກັນພີ່ນ້ອງເອີຍເນາະ ກະເລີຍວ່າເພິ່ນກະໄປຫາກັນມາເນາະພີ່ນ້ອງເນາະ. ທາງຊ່າງນັ້ນເພິ່ນກະລົດລົ້ມ ມາບໍ່ໄດ້ ກະບໍ່ເປັນຫຍັງດອກນະພີ່ນ້ອງເນາະ. ກະບ່າວນິວມື້ນີ້ບໍ່ມີຫຍັງພີ່ນ້ອງເອີຍເນາະ ມາກະຊື້ອາຫານມາສູ່ຊ່າງກິນນະພີ່ນ້ອງເນາະ ກະຊື້ມາສາມປີ້ງ ແຕ່ວ່າແບ່ງໃຫ້ທາງຍາຍນະນຳແດ່ພີ່ນ້ອງເອີຍເນາະ ແລ້ວກະຕັກກະແຕນນີ້ຊິເມືອຝາກແມ່ພີ່ນ້ອງເອີຍ ແມ່ບ່າວນິວມັກ ແມ່ບ່າວນິວມັກຕັກກະແຕນພີ່ນ້ອງເອີຍເນາະ. ແລ້ວກະເຫັດນີ້ຊິແບ່ງໃຫ້ພໍ່ບ່າວນິວແກງນຳແດ່ພີ່ນ້ອງເອີຍເນາະ. ແລ້ວຊິແບ່ງໃຫ້ພໍ່ບ່າວນິວແກງ ພໍໄດ້ແກງກິນຄາບໜຶ່ງ ແລ້ວກະຊິເມືອໃຫ້ແມ່ແກງ. ອັນນີ້ເປັນມີດພີ່ນ້ອງເອີຍ ອັນນີ້ເຫຼັກຕະປູພີ່ນ້ອງເອີຍເນາະ ຊື້ 15 ພັນ. ໄປ ຈັ່ງໃດກະນ້ອງນ້ອຍຍັງບໍ່ມາພີ່ນ້ອງເອີຍເນາະ ກະຊິເຂົ້າໄປຫາທາງພໍ່ ເປັນຈັ່ງໃດກະຈັ່ງວ່າກັນເນາະພີ່ນ້ອງເນາະ. ຜູ້ ພີ່ນ້ອງເອີຍ ຮອດຂັ້ນຕອນເທຄານພີ່ນ້ອງເອີຍ. ໃສຊ່າງແຜນເດ້ ຊ່າງແຜນ ຂຸນແຜນແດນອີສານ. ປາກ່ອນ ຢ່າສູບນະ. ເອີ ນີ້ແຫຼະນີ້ ເຮົາເອົານີ້ມາ. ເອີ ຂອບໃຈຫຼາຍ. ມີດ ຢ່າເພິ່ງເອົາໝົດ. ເອົານີ້ ຕະປູຈະສັ່ງຕະປູຫົກ ເຄິ່ງໂລ. ເອີ ແລ້ວກະຂອງກິນນີ້ ຂອງກິນ ຂອງກິນສອງໄມ້ ເອີ ປີ້ງປາດຸກກັບປີ້ງໝູ. ອັນນີ້ແບ່ງກັນກັບແມ່ເຮົາ. ເອີ ມ້ຽນແກງຈັກຄາບຈັກໃດ ເອົາໄວ້ ເອີ ກໍໄດ້ ມັນຈະແບ່ງ. ພໍ່ ເຈົ້າກິນບໍ່ແກງເຫັດນີ້? ກິນແລ້ວແບ່ງແມ ແບ່ງສູ່ເມືອອີ່ແມ່. ເອົາຖົງນ້ອຍໄປ ມັນມີແຕ່ອັນນັ້ນມັນຫັ້ນນະ ແບ່ງເອົາໂຕບານໂຕຫຍັງມັນແດ່. ມາຊິແບ່ງມາ. ແບ່ງເອົາແລ້ວ ເຈົ້າກໍແບ່ງເອົາໂຕບານນຳແດ່ ໂຕຫຍັງນຳແດ່ຫັ້ນນະ. ເອີ ປົນກັນ. ຊ່າງແຜນພີ່ນ້ອງເອີຍ. ເຈັບຫົວໂວດໆຢູ່ນີ້. ບໍ່ ໄປເຮັດຫຍັງມາເຈັບຫົວ? ເອົ້າ ມັນເຮັດວຽກແລ້ວ ມັນຕາກແດດຕາກລົມນີ້ ຝົນມັນໄປໂລກາປວດແຂນນີ້. ວັນ ເພາະວ່ານີ້ບໍ່ໄດ້ໂລກາ ກຽມມາພີ້. ບໍ່ ໄປໄດ້ນອນມ່ວນບໍ່ມື້ຄືນນີ້? ນອນຫຼັບຄັກ ຊິຝັນຫຍັງຄັກ ບໍ່ຝັນຫຍັງອີກ. ເພິ່ນຊິຢ້ານແຫຼະຜູ້ດຽວ ເພິ່ນຍັງຂີ້ຢ້ານຜີຢູ່. ຊິຝັນເອົາເລກກໍບໍ່ໄດ້. ໄດ້ເລກຢູ່ນີ້ ຖືກເລກແລ້ວກໍເຈົ້າບໍ່ເຄີຍຖືກເລກຈັກເທື່ອ. ບໍ່ເຄີຍຖືກເລກຈັກເທື່ອ. ວ່າບໍ່ຖືກ ຖືກເທື່ອດຽວ 14,000 ກີບ. ຊື້ຢູ່ບໍ່ລະ? ບໍ່ຊື້ແລ້ວ ມັນບໍ່ຄິວ. ບໍ່ຊື້ ຢາກຖືກ ຢາກຖືກແລ້ວເວີຍ ຖືກ ຖືກ ໃຄຢູ່ວ່າຖືກ. ບໍ່ ແສງອັນນີ້ແຈ້ງຢູ່ບໍ່ຄືນນີ້ ລຸງແພນ? ແຈ້ງ ແຈ້ງ. ພໍແນມເຫັນຢູ່ຕິ? ເທົ່າໃດນີ້ວະນີ້? 500,000. ນັ້ນນະ ກູວ່າແລ້ວ ປານໄປຊື້ຢູ່ໃນ ໄປວ່າເທົ່າໃດ 50 ອາເຍາະຢູ່ເທົ່າໃດ. ເດ້ ໄຂ່ມັນນີ້ ເຈົ້າກິນບໍ່ໄຂ່ມັນນີ້? ກິນແລ້ວ ຊີມເບິ່ງນີ້. ບໍ່ ພີ້ເບິ່ງພີ້ໄຂ່. ບໍ່ ນີ້ກໍໄຂ່ກັນ. ບໍ່. ພີ່ນ້ອງເອີຍ ແບ່ງກັນແກງເນາະ ມັນມີໜ້ອຍ. ມີແຕ່ປາແຕ່ໄຂ່ໄວ້. ພໍແລ້ວ. ຜັກติ้ວນະ ເຈົ້າໃຫ້ເຮົາມາໂລດ ເຈົ້າໄປເດັດເອົາໃໝ່. ເອີ ເຕັມຢູ່ ເອົາຂອງສົດໆໂລດ ຖ້າມັນເຫ່ຍນະ ຖອກໃສ່ກັນເຮົາເລີຍກໍໄດ້ລຸງແພນ ອັນນີ້. ເອີ ເອົາຖອກເລີຍ. ຖອກໃສ່ກັນເລີຍ. ເຫັດລະໂງກພີ່ນ້ອງເອີຍ. ເຫັດລະໂງກເປັນລາຄາເລີຍເນາະ. ວ້າຍ ແພງຄືຫຍັງນີ້. ເຈົ້າໄປເດັດເອົາໃນກົກໂລດ. ບວດເຫງົາແຄ່ນີ້ ຄິວກູຈະບໍ່ຢາກລອດ. ໂອ້ຍ ຄວາມໜັກ. ແບ້ເອົາມາສົ່ງເຮົາແລ້ວບໍ່ແບ້? ແລ້ວເລີຍນະ ເອົາມາ. ເອີ ໄປພີ່ນ້ອງເອີຍ ເອົາໄປມ້ຽນຄືນ. ເຮັດຫຍັງຊະນີ້? ເຫັດເບື່ອໄດ້ເກັບມາທຸກທີກວ່າ. ເອີ ເຫັດເບື່ອຕາຍເດ້. ອັນນີ້ມາພັກແດ່ພີ່ນ້ອງເອີຍ ຕັກກະແຕນຍິງໂຢ. ຍ່າງມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ຜູ້ບ່າວຜູ້ສາວນັ່ງລົມກັນພີ່ນ້ອງເອີຍ. ສະບາຍດີເດີ. ລົມສັບບໍ່? ແມ່ນ. ໂດຍ ເປັນຈັ່ງໃດມື້ນະ ໄດ້ແມງຍາວ? ໂອ້ ແມງຍາວໂອຊີໄປ ບໍ່? ຕົກໝາກກະໄຈເບິດ. ໂດຍ ຈະຈໍ້ໄດ້ບໍ່ນີ້ເວີຍມື້ນະ. ໃຜເຫັນກ່ອນໝູ່? ຂ້ອຍແລ້ວ. ບໍ່? ຍ່າງນຳທາງ. ມັນງາບແຂ້ງ. ເກືອບບໍ່? ເອົ້າ ຈະຈໍ້ຊ່ຳນີ້ ຊ່ຳນີ້ ຊ່ຳກ້ອນດິນບລັອກອີ່ຫຍັງ ໄປຕົກໃຈຫວ້າໂລດ ຊັກກະດິກດົງມາ. ໂອ້ຍ ແນວເຮົາໄປນີ້ຈະເລີຍສະຫຼົບລົງຄານັ້ນຢູ່. ເອີ ບໍ່ໄດ້ເຄີຍເຫັນຈັກເທື່ອໃດ໋ ຕັ້ງແຕ່ໄປດົງ. ບໍ່? ແມ່ນ. ຄັ້ງແລກເລີຍນີ້. ເທື່ອແລກ. ຕົວແລກອີກ. ແຕ່ເກົ່າເຫັນແມງຍາວຊິສະເດີດໄປເລີຍ ແຕ່ເກົ່ານີ້. ຊິບໍ່ເອົາຕິ? ບໍ່ເອົາ. ອັນນີ້ຈັກເປັນຈັ່ງໃດໄດ້ ຈະວ່າບໍ່ໄດ້ກິນໄດ໋ ເອົາມາກໍເອົາມາຊື່ໆ ບໍ່ ຖ້າພໍໄດ້ກິນ ຖ້າພໍແລ້ວກັບເພິ່ນສູ່ໝູ່ເພິ່ນກິນແດ່ ເພິ່ນວ່າແຊບ ເພິ່ນວ່າ. ໄດ້ຈັກໂລ? ແບ່ງກັນໄດ້ຈັກໂລ? ຄົນລະຈັກໂລ? ໂອ້ ມັນກໍຊິຫຼາຍເຕີບຢູ່ດອກ ຜູ້ໄດ້ດອກຜູ້ 2 ໂລ ຄັນບໍ່ກົວ. ໂອ້ ໃຫຍ່ເຕີບເນາະ ສ່ຳຂາເຮົາພີ້ຈັກ. ເອີ ສ່ຳນັ້ນແຫຼະ. ໝົດເຜົາແລ້ວມັນກໍ ຮອດສ່ຳແຂນຕິ. ພຸ້ນ ເພິ່ນມັກພໍ່ເຮົາພຸ້ນ. ເອີ ຫາກເພິ່ນຊິເຄີຍກິນບໍ່ອີ່ເຫຼືອມ? ຢ້ານຍັງຢູ່ດອກ ຫາຍາກເນາະ. ແມ່ນ ບໍ່ໄດ້ຄ່ອຍມີເດ້ ບໍ່ໄດ້ຄ່ອຍເຫັນໃນດົງບ້ານເຮົາ. ມີແຕ່ອີ່ສິງເນາະຫຼາຍ. ອີ່ສິງ ສິງດົງນີ້ເຫັນຫຼາຍຢູ່ ເພາະວ່າຈັກຊິວ່າຈັ່ງໃດແຫຼະ ບັດມື້ມັນລະມັ້ງ ໄປແຕ່ເກົ່າກໍໄປດຸຢູ່ ໄປດຸຢູ່ ແຕ່ວ່າກໍບໍ່ຄ່ອຍເຫັນ. ໄປມື້ນັ້ນຈັກເປັນຈັ່ງໃດວ່າ ແມ່ນມັນອວຍມາໃສ່ແລ້ວວະ ໄດ້ຍິນ ຮະ ບໍ່ ໃສ ເອີ ເພິ່ນມາຮອດກ່ອນ ມາໂລດ ມາໂລດ ບ່າວນິວມີແນວຊິເວົ້ານຳຢູ່ຫາ. ໂອ້ ເພິ່ນໄດ້ເຮັດມາເດ້ນິວເອີຍ. ເອີ ເພິ່ນໂທອ້າງຢູ່ ເພິ່ນແຊັດອ້າງຢູ່ ມີເຮັດມາມື້ນີ້. ເພາະວ່າໄດ້ແມງຍາວມາກະບໍ່ໄດ້ຫຍັງເລີຍເດ້ ຫຼັງຈາກໄດ້ແມງຍາວກໍແມ່ນງຽບກິບ. ເອີ ແມ່ນເປັນນຳເອົາໝໍນັ້ນ ຄືຈັ່ງໃດ ມັນຊ່ວຍນະເນາະ. ແມ່ນ. ຄັນເວົ້າແລ້ວກະ ຄືວ່າໄດ້ຍິນໄດ້ໄກ່ນຳບໍ່? ໄກ່ໂຕໜຶ່ງ ໄກ່ປ່າບໍ່? ແມ່ນ. ຍັງຢູ່ເນາະໄກ່ປ່າກະເນາະ. ໂອ້ ຍັງຫຼາຍໄກ່ປ່າ. ອໍ ໄກ່ປ່າໂຕໜຶ່ງ ແລ້ວກະບາງສອງໂຕ ແລ້ວກະໜູ. ບາງຊິບໍ່ໃຫຍ່ເດ້ເນາະ ສ່ຳມືເດ້ເນາະບາງ. ບໍ່ໃຫຍ່ປານໃດ ບາງກະລິນ ບາງກະລິນ ໂຕນ້ອຍ ພໍດີແກງໃສ່ກັບໜູໄວ້ອີກສອງໂຕ ພໍດີຂົມເບິດເລີຍນະ. ຄັກຢູ່ ຄັກຢູ່ ແຕ່ວ່າແລກມາຄວາມເມື່ອຍຄືວ່າຫັ້ນນະ. ບໍ່ ຍາມແລ້ງໄປນະຄັກ. ຍາມແລ້ງນີ້ມັນຊິບໍ່ຄ່ອຍພໍ້ສັດ. ບໍ່? ແມ່ນ ແຕ່ວ່າຊ່ວງນີ້ນີ້ມີຫຼາຍຢູ່ ສັດອອກຫຼາຍ ແຕ່ວ່າໄປຍາກເນາະ. ສ່ຽງ ແມ່ນ ສ່ຽງຝົນຕົກຮຳ ແລ້ວກໍສ່ຽງກັບງູ ມີເຂັບ ມີງອດຫຼາຍຊ່ວງ. ໂດຍ. ຫຼັງຈາກເອົາແມງຍາວກໍໄປທາງໃດກໍມີແຕ່ພໍ້ແມງຍາວ. ບໍ່ ພໍ້ແຕ່ແມງຍາວບາດນີ້. ແມ່ນ ມັນງູກະບາບໍ່ ຫຍັງບໍ່ຫຼາຍ. ຫຼາຍ ພໍ້ຫຼາຍທີ່ສຸດ ມື້ໄປ ມື້ໄດ້ອັນເພິ່ນນະ. ໂອ້ ຄະແນນມາໄປສະເດີດນະ ຍ່າງໄປທາງໃດກໍຕຳແຕ່ງູນີ້. ໂອ້ ແທບຊິບໍ່ໄດ້ເຍືອງອັນເທິງເລີຍນະມັນນະ. ຢ້ານແຕ່ລຸ່ມຕິ? ແມ່ນ ລະເວງຢ່າງດຽວເລີຍ. ກັ້ນໃຈໄປ. ອັນນີ້ພີ່ນ້ອງຊິງົງວ່າພາກັນເວົ້າຫຍັງ ເວົ້າເລື່ອງເຂົ້າປ່າເຂົ້າດອນ ເຂົ້າປ່າເດີພີ່ນ້ອງເດີ ເວົ້າເລື່ອງເຂົ້າປ່າແຫຼະ. ຫາຢູ່ຫາກິນທາງອ້າຍເພິ່ນເນາະ ພີ່ນ້ອງເນາະ. ບ່າວນິວກໍສຶກສາຢາກໄປພີ່ນ້ອງເອີຍ ແຕ່ວ່າບໍ່ກ້າ ບໍ່ກ້າພີ່ນ້ອງເອີຍ. ຢ້ານແມງຍາວນີ້ແຫຼະ. ເພິ່ນວ່າໄປຕອນວຽກຕອນເວັນນີ້ໄດ້ຢູ່ເນາະ. ໂດຍ. ຈັກມື້ກ່ອນ ເບິ່ງມັນແດດກ່ອນ ຊິຊວນລົງບ້ານ. ເອີ ເອົາ ຍ່າງມາພີ້ເບິ່ງດູ. ໄປບໍ່ຈັກມື້ລົງບັກ ມັນແດດ. ບັກໃດ? ເອົາບ່ອນ ເອົາປາບໍ່? ແມ່ນ ເອົາປາ. ເອີ ໃສ່ເບັດໄດ້ບັດນີ້ ຂຶ້ນບໍ່? ບໍ່ໃສ່ເບັດເອົາບໍ່ບັດນີ້? ນອນຄືນໄດ້ແຫຼະ ແຕ່ຕ້ອງໄດ້ນອນຄືນໂຕນີ້. ອໍ ບໍ່ໄດ້ມີເປຖືໄປ. ຄັນແມ່ນມີເຮືອແຫຼະຄັກເນາະ. ແມ່ນ ບໍ່ ອັນນີ້ເຮົາບໍ່ໄດ້ລົງເລິກເດ້ ປະມານພຽງແອວ. ອໍ ກາງຂາ. ບໍ່ ຄັນແມ່ນມີເຮືອກໍຄັກໄດ໋ ນອນໃນເຮືອນະ. ໂອ້ ໃຜຊິໄປນອນຢູ່ກາງນ້ຳ? ບໍ່ຄັກບໍ່? ໂອ້ ບໍ່ກ້ານອນດອກ. ຢ້ານບໍ່? ຢ້ານແຫຼະເນາະ. ຄືເຮົາລົງໄປນີ້ ເຮົາໃສ່ເບັດແລ້ວເຮົາກໍຂຶ້ນມາຊີ້ນະ. ບໍ່? ແມ່ນ. ລົງຢາມ. ໃສເຮີ້ຍ ໂທອ້າງ. ປໍໂທ ໃສເດ້ມາພີ້. ປີ້ງເດີນ້ອຍເດີ. ນ້ອຍ ມາພີ້. ໂອ້ ນິວມີແນວຊິເວົ້ານຳ. ໂທ ໃສຈັບເບິ່ງດູ ບ່າວວຽດ. ເອີ ນ້ອງສາວມາໃຫ້ນະ. ເອົາມາໃຫ້ອ້າຍບໍ່? ສະບາຍດີເດີ. ສະບາຍດີເດີ. ພໍຊິໄປຕາມນ້ຳເລີຍກໍບໍ່ ເອົາມາແກງ. ໂອ້ຍ ອ້າຍເລີຍໃຫ້ແຕ່ແບ່ງໃຫ້ຊ່າງກິນນີ້ ອ້າຍຊື້ເບິ່ງແພງ. ບໍ່ ເຈົ້າກໍຊື້ອັນນີ້ບໍ່? ຊື້ອັນນີ້ແຫຼະ. ເອີ ອັນນີ້ກໍໃຫ້ບ່າວນິວມາສູ່ແມ່ຍ່າແກງຊະໜ້ອຍ. ບໍ່ ຕອບແບບສັ້ນໆ ແບບບໍ່ມີເຍື່ອໃຍ. ໄງ ບໍ່. ໄດ້ຫຼາຍດີນີ້ ໄຂ່ເນາະ ແມ່ນບໍ່? ແມ່ນ ກັບເຫັດລະໂງກເຫຼືອງ ເຂົາກັບເຫຼືອງ ສົມມຸດວ່າຂາຍປະມານເທົ່າໃດໜ້ອຍ? ໂອ້ ເອົາໄປຂາຍແຕ່ເກົ່າ ໄດ້ແລ້ວ 150,000 ນີ້ຫະ. ຮອດບໍ່ ຫຼືວ່າກວ່າ? ກວ່າ. ເອີ ເຈົ້າຂາຍຫາແມ່ນຫໍ່ 50 ບໍ່? ກໍຫໍ່ 50 ໄດ້ຊື້ຫະ. ໄດ້ຢູ່ປະມານ ໄດ້ແລ້ວ 150,000 200,000. ດອກ 200,000. ອ້າຍຂໍເດີນ້ອຍ ຂໍໝົດນີ້. ໄດ້ ອ້າຍເມືອໃຫ້ແມ່ອ້າຍ. ໄດ້ບໍ່? ເອົາໂລດແຫຼະ. ເອົາ ຈະເອົາຊ່ຳນັ້ນບໍ່? ເອີ ເອົາຊ່ຳນີ້ກໍໄດ້. ເອີ ເຮົາເອົາຊ່ຳນີ້ຊະ. ເມືອຈີ່ຕຳ ຜູ້ຫາມາບໍ່ໄດ້ວ່າຫຍັງ. ເຮັດແນວໃດສູ່ເພິ່ນກິນນີ້ນະ? ຄິດວ່າ ໃຫ້ເພິ່ນແກງກໍໄດ້ ໃຫ້ເພິ່ນແກງກິນກໍໄດ້. ໃຫ້ເພິ່ນແກງ. ບໍ່ ແຕ່ວ່າໂຕນີ້ ແກງກິນເພນ ລ້າງຄັກໆ ແລ້ວປີ້ງ ປາດໂທ້ ຕຳແຈ່ວເນາະ. ເອີ ດຽວຊິບອກລາວເຮັດເດີ. ຕຳແຈ່ວ ກິນມື້ເພນນີ້ເນາະ. ໂອ້ຍ ກິນມື້ເພນເນາະ. ນ້ອຍ ຖືໄປໃຫ້ຊ່າງໄປ ໄປ ໄປ. ໂຕຊິວ່າແນວໃດ? ເຈົ້າຊິວ່າແນວໃດ? ປູຊິບໍ່? ປູປີ້ງເຫັດປົ່ນຊິກິນແດ່. ກະດຽວວ່າເອົາມາໃຫ້. ເອີ ແມ່ນບໍ່? ເອີ ມາແລ້ວ ແມ່ເຮົານີ້ວ່າມາແກງ ບໍ່ວ່າເຮັດໃຫ້ ຈະເບິ່ງລຸງແຜນ. ເຈົ້າເຮັດໃຫ້ ເອົາໄປໃຫ້ບໍ່ນີ້? ເຈົ້າຫາໄດ້ບໍ່ນີ້? ໂດຍ. ໂອ້ ຫາໃສນີ້ຄືຫຼາຍແທ້? ພຸ້ນຢູ່ໜ້າພຸ້ນ. ເອີ ຂອບໃຈ ຂອບໃຈ ຂອບໃຈ. ແກງສູ່ກັນກິນໄດ້ບໍ່? ເອີ ແກງກິນກັນເນາະ. ຜັກຕິ້ວຜັກຫຍັງນີ້ຢູ່ໃສນີ້ຫວາ? ເດ້ ກົກຕິ້ວຊິອຶດຫຍັງຫະ? ອັນນີ້ບັກກົກຕິ້ວແມ່ນບໍ່? ອັນນັ້ນກະຕິ້ວໜ້ອຍໆເນາະ. ອັນນີ້ແມ່ນ ແມ່ນ ແມ່ນບໍ່? ເອີ ສຳລັບເດ້ຕິ້ວແຖວນີ້ນະ. ບໍ່ຈັກ ແຕ່ມັນມີແຕ່ບໍ່ລອດເອົາ. ຕິ້ວ ມັນເປັນຕິ້ວແກງໃສ່ເຫັດບໍ່? ຕິ້ວ ເອີ ໂຕນີ້ບໍ່ແມ່ນບໍ່ໂຕນີ້? ແມ່ນ ແມ່ນໝົດ ໄດ້ໝົດແລ້ວນີ້. ເອີ ຍອດແດງໆ ໄດ້ໝົດ. ເວົ້າໄປຊັ້ນ. ອັນນີ້ປີ້ງຕຳແຈ່ວອັນນີ້ນະ. ບໍ່ປີ້ງແລ້ວແກງ. ເຄີຍປີ້ງຕຳແຈ່ວ. ເອົ້າ ອ້າຍຫວຽດເວົ້າ ແກງໝົດແລ້ວ ເຫັດປວກກັນແນ່ ບໍ່? ເອີ ບໍ່ໄດ້ຫຼາຍເນາະ. ໄປແມ່ລຸງແຜນໄປຫານະ. ໂອ້ຍ ວັດຊິເມືອພຸ້ນ ຊິເວົ້າກັນກັບດອນເອົາສອບໜຶ່ງ. ເອົາສອບໜຶ່ງ. ພໍດີລາວບໍ່ໄດ້ເຮັດວຽກໄປຫາເຫັດເນາະ. ສອບໜຶ່ງເນາະ ເຮົາມາຂາຍເນາະ. ສອບໜຶ່ງໄດ້ ໄດ້ຫຼາຍລ້ານຢູ່ເນາະ. ໄດ້ຫຼາຍລ້ານຢູ່ເດ້. ລຸງແຜນ ແນມກ້ອງແດ່. ເອີ ແນ່ກໍ ມັກມ່ວນພີ່ນ້ອງ ຊ່າງນີ້ນະ ຫົວເບິດມື້ກໍໄດ້. ພໍໄດ້ກິນນຳເພິ່ນນີ້ແຫຼະ ເພິ່ນດຸເຮັດສູ່ກິນນີ້. ເອີ ຍ່ອງຍົວະກິນນະນີ້. ຍາມອາລົມດີໄດ້ເຮັດກິນຢູ່ດອກ ຍາມອາລົມບໍ່ດີເພິ່ນເຮັດເຈົ້າ. ມື້ແລງນີ້ຊິເອົາລົດເມືອເດີ ມື້ແລງ. ເອົາເມືອແລ້ວ. ເອົາລົດຈັກຈົ່ງ ແມ່ນບໍ່ ຈັກຂີ່. ຝົນບໍ່ພະເລີຍຕິ ມັນສູງແຫຼະ. ໃຊ່ ຝົນບໍ່ພະເລີຍຕິວ່າ. ພາກັນດຶງໂຕນີ້ໃສ່ໂລດແລ້ວນີ້ ຍາກຫຍັງ ຕົວເກົ່າແຮງບໍ່ມີໂຕນີ້ເດ້ ບໍ່ມີໂຕ. ມື້ແລງເຂົ້າແບບຈົນໜຶ່ງໄດ້ອັນນີ້ກໍຊິ. ມື້ແລງແລ້ວນະເນາະ ເທຄານເນາະ. ວ່າຊິ ບໍ່ແລ້ວ ແລ້ວຍັງຊິໄດ້ກໍ່ໂຕນີ້. ໂຕນີ້ຈະບໍ່ເຜົານຳຫຼັງໝູ່ກ່ອນໂຕນີ້ ຈະເອົາແຕ່ສອງ. ເພາະວ່າໄມ້ກົມພາໂຕນີ້ມັນເດ ເອົາໂຕນີ້ໄປນີ້. ເອີ ກົມພາບໍ່ພໍ ພໍໄດ້ກໍ່ໂຕນີ້ຂຶ້ນກ່ອນ. ມັນແກະແບບແລ້ວຈັ່ງມາເທໃໝ່ອີກມື້. ກໍ່ໄປນຳ ເທໄປນຳບັດນີ້. ຜູ້ໜຶ່ງເທ ຜູ້ໜຶ່ງກໍ່ເນາະ. ເອີ ໄວຢູ່ດອກພີ່ນ້ອງເອີຍ ແລ້ວກະດຽວອີກສີ່ຫ້າມື້ຊ່າງນະກະດີ ແລ້ວກະຊິມາສົມທົບກັນອີກພີ່ນ້ອງເອີຍເນາະ. ພໍດີສາມຄົນບາດນີ້ ໄດ້ສາມນີ້ ພໍດີສາມງາມ. ດາວມາມັນແລ້ວໄວຢູ່ດາວ. ແລ້ວກະເທພື້ນບາດນີ້ ເທພື້ນແລ້ວກະຊິໂບກແລ້ວບາດນີ້ເບິ່ງ ກະຊິໄດ້ອີກດອກພີ່ນ້ອງເອີຍ ໂບກນີ້. ເອົາລອກເອົາຫຍັງລາກເອົາຊື່ນະ. ຫື? ແກງໄດ້ ແກງໄດ້ເດ້. ອອກເບິດເລີຍ ອອກເບິດ ໃສ່ຜັກກະຫຼີອອກເບິດແລ້ວ. ໂອ້ ລ້າງເປື່ອຍເບິດແລ້ວນີ້. ຫາຜູ້ດຽວເລີຍບໍ່ນ້ອຍນີ້? ຫາຜູ້ດຽວເລີຍບໍ່? ເຮັດກັບແມ່. ໄປບາດນີ້ ອອກໄປຫາຢູ່ນອກພຸ້ນເຮົາ ໃຫ້ລາວເຮັດ. ຖືວ່າແລ້ວຈັກຄານວະ ໜຶ່ງ ສອງ ສາມ ສີ່ ຫ້າ ສີ່ຄານ. ສີ່ ຍັງສີ່ ພີ່ນ້ອງເອີຍ. ໃສ່ຫວຽດໄປໃສລະ? ໄອ້ຫວຽດ ເອີຍ ຢາກຢູ່ແຕ່ໃກ້ເມຍ. ຈະຖືເມຍມາເບາະ. ເອີ ຜູ້ເມຍ ເມຍຢູ່ພຸ້ນ ຜົວຢູ່ພີ້ ພີ່ນ້ອງເອີຍ. ຕິດກັນເດີ. ຄຸຍໂທລະສັບຢູ່. ຄິດເຖິງກັບເມຍ. ຈັກໂມງຊິເມືອອ້າຍ? ຈັກໜ້ອຍແຫຼະ ວ່າຊິເມືອແປງລົດນີ້. ລົດຫຍັງ? ລົດຈັກນີ້? ລົດຈັກນີ້ແຫຼະ ເບຣກກະເບິດ ລີນກະເກົ່າ ເບິດກະເບິດນຳກັນເບິດສອງນະ. ເບຣກບໍ່ຢູ່ຊ້ຳ. ນີ້ຄືກັນແຫຼະ ຊິເອົາລົດເມືອປ່ຽນໂຊກນີ້. ລົດໃຫຍ່ນີ້? ເອີ. ເອີ. ມັນຂີ່ມັນກະສ່າຍ. ສ່າຍກະສ່າຍແຕ່ມ່ວນເນາະ ຮ້ອນແອວແງກໆ ຮ້ອນແອວແງກໆແງກຢູ່. ໂອ້ຍ ວ່າ ໃຊ້ອັນຂອງຝາກອ້າຍບອກນະ. ໄປຄືນ ແມ່ນ ເອີ ເຮົາຊິໄປເອົາໃຫ້ເດີ. ໂອ້ຍ ຕົ້ນມັນປຽກ. ບໍ່ ຂີ້ຄ້ານເວົ້າໄປເວົ້າໂລດ ຂີ້ຄ້ານໄປເອົາເວົ້າໂລດ ບໍ່ຕ້ອງວ່າ ເອີ ມັນປຽກນູ້ນນີ້ນັ້ນດອກ ເອົາຄວາມຈິງໂລດ. ເອີ ເອົາໄປເອົາ ເວົ້າເລື່ອງຫຍັງນີ້ຫະ? ເວົ້າເລື່ອງຂໍ້. ບອກນ້ອງເພິ່ນວ່າ ຂໍມາຕ້ອນອ້າຍເດີວ່າ. ແກະອອກດູໝວກໃຫ້ໜ້ອຍ ມັນຂີ້ລ້າຍ. ຄືແຫຼະບາດນີ້ ນ້ອງນ້ອຍປ່ຽນໄປ. ປ່ຽນໄປໄດ້. ເປັນໄດ້ສ່ຽວເຈົ້າບໍ່ແຊັດມາຫາບໍ່? ສ່ຽວນົງບໍ່? ສ່ຽວນົງນະ. ບໍ່. ມາມື້ດຽວໄດ້ສ່ຽວຍ້ອນລາວອະ. ໂອ້ຍ ຍັງໄປແກ້ຜາຍແຂນ. ກິນແລ້ວເຂົ້າໜ້ອຍ. ໃຫ້ກິນແລ້ວ. ໄປມາແຕ່ນັ້ນບໍ່ໄດ້ນະ ຕ່າງປະເທດນະ. ນີ້ ໄປເບິ່ງແລ້ວວ່າຕາຢາກຫົວ. ເຮີ້ຍ ພີ່ນ້ອງເອີຍ ເປັນໄດ້ຍັງຄືເກົ່າຢູ່ບໍ່? ຍັງອອກຄືເກົ່າ. ໄຄແດ່ກວ່າເກົ່າໜ້ອຍໜຶ່ງ. ໄຄແດ່ຢູ່ ຄົນກະຕົນ ກິນ ກິນ ເລີ່ມມັນນີ້ແດ່ລະ. ເລີ່ມຂຶ້ນຢູ່ບໍ່? ແມ່ນ ຕ່າງຢູ່. ແຕ່ກີ້ແບບເວົ້າຂໍໂທດນຳນະເນາະ ພີ່ນ້ອງເນາະ ມັນແບບເຫຼືອງໆນະ ບັດນີ້ມັນສີເລີ່ມເຂັ້ມຂຶ້ນແລ້ວ. ມີແຕ່ວ່າລະມັດລະວັງຫັ້ນແຫຼະ ໃນການໄປການມາເຮົາເນາະ. ການຢູ່ການກິນນຳ ເວົ້າໄປກະລຳກ່ອນ. ສົ່ງຄືນ. ໂອ້ຍ ສົ່ງເງິນຄຳໃຄດອກ ສົ່ງອັນນີ້ບໍ່ ຢ່າ ຄົນຈະໄປເຮັດແນວນັ້ນ ຈັກໜ້ອຍຄວາມໂຊກຮ້າຍຂອງໂຕຈະໄປຕິດລາວ. ແມ່ນບໍ່? ຄັນວ່າມາ ມີແຕ່ຂ່າວດີມາໃຫ້ໃຄເນາະ. ບໍ່ ອັນໄດ້ຍິນຜູ້ເຖົ້າເນາະ ປົດອອກຈາກແຂນມາປະໃສ່ຫົວ ແລ້ວໃຫ້ມັນຕົກອອກ. ຜ້າຜູກແຂນ ປະໃສ່ນີ້ ນີ້ ປະໃສ່ນີ້ ປະໃສ່ຫົວ ແລ້ວຍ່າງໃຫ້ມັນຕົກບາດນີ້ ຄັນມັນບໍ່ຕົກແປວ່າຄວາມໂຊກຮ້າຍໂຕຍັງຍັງຢູ່. ບໍ່ໜ້ອຍກັນງຶດບາງຢ່າງນຳ ສົ້ງໂຕເປັນຫຍັງມັນຄືຕິດຢູ່ຂ້າງໃນອອກມາຂ້າງນອກ. ມັນຄັນ ໂຕນຸ່ງສົ້ງທັງປີ້ນໄດ້ ກັນເບິ່ງຄັກແລ້ວບາດນີ້. ບໍ່ ມັນຄັນຢູ່ນີ້ ບໍ່ ຢ້ານມັນຊິເຂົ້າໄປໄດ້ແລ້ວ ຢ້ານໄປຫາແກະຢູ່ບ່ອນໃດບ່ອນໜຶ່ງນະນີ້ນະ ເນາະ. ຫຼືວ່າໂຕແມ່ນພັບຂາສົ້ງບໍ່? ບໍ່ ແມ່ນພັບອີ່ຫຼີ. ເອົ້າ ມັນຄືຕິດແຕ່ໃນອອກມານອກ ເອົ້າ ປົກກະຕິທາງນີ້ມັນຊິສັກເຂົ້າໃນນີ້. ບາດນີ້ ບາດນີ້ມັກຫຍ້າຢູ່ຂ້າງໃນບາດນີ້. ຕິດເວີຍ ຕິດທຳມະດາພີ້ ຕິດກັນເບິດແຖວກົ້ນແຖວກອຍ. ບໍ່. ອ້າວ ເບິ່ງນີ້ ນີ້ ເສື້ອກໍຕິດເບິດຕິ. ໂອ້ ເອົາໄປຫາເຫັດເດ້. ຫາເຫັດຍັງມີປາກໃຫຍ່ໃນດອນ. ອ້າວ ກໍມາເຫັດແລ້ວມັນຖືກເດ້. ບໍ່ ບໍ່ ບໍ່ຄື. ຈັ່ງໃດກໍຢູ່ດີມີແຮງເດີ ໂດຍ ພົບພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ໂດຍ ລາໄປກ່ອນແລ້ວ ສະບາຍດີ. ຮີຮີ.